ສະບາຍດີພີ່ນ້ອງ, ມື້ນີ້ກໍພາມາຊົມບັນຍາກາດດຸດດັນດັນດຸດນາເນາະພີ່ນ້ອງເນາະ. ມັນບໍ່ພຽງ ມັນບໍ່ພຽງ ແລ້ວນ້ຳບໍ່ເຖິງ ເປັນຕ້ອງໄດ້ດຸດ ໄດ້ດັນປັບລົງ ຈາກໄຮ່ນ້ອຍໆ ກະປອກກະແປກ ກະຊິເປັນໄຮ່ໃຫຍ່ເຕີບ ກະຖືວ່າຍັງບໍ່ທັນໄດ້ໃຫຍ່ເທົ່າທີ່ຄວນດອກ ເພາະວ່າເນື້ອທີ່ມັນບໍ່ຮາບພຽງ. ກະຊິໄດ້ໃຊ້ເວລາຫຼາຍເຕີບ ເພາະວ່າດິນບ່ອນນີ້ຕ່ຳ ແລ້ວກະດິນບ່ອນນີ້ສູງ ເພື່ອໄດ້ປັບໃຫ້ມັນສະເໝີກັນ.